ສະຫວັນນະເຂດໄດ້ສອງຫຼຽນຄຳຈາກໂຍນນ້ຳໜັກຊາຍຍິງ ແລະ ໄດ້ສອງຫຼຽນຄຳ ສອງຫຼຽນເງິນຈາກກິລາລອຍນ້ຳ. ການແຂ່ງຂັນກິລາໂຍນນ້ຳໜັກໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນ ຫຼື ນະຄອນຫຼວງວຽງຈັນເກມ ແມ່ນມີການແຂ່ງຂັນໃນວັນທີ 16 ພະຈິກ 2025 ທີ່ສະໜາມກິລາແຫ່ງຊາດຫຼັກ 16 ນະຄອນຫຼວງວຽງຈັນ ແຂວງສະຫວັນນະເຂດ ໄດ້ສົ່ງເຂົ້າຮ່ວມແຂ່ງຂັນທັງຊາຍ ແລະ ຍິງ ເຊິ່ງສາມາດຍາດໄດ້ຫຼຽນຄຳທັງສອງລາຍການ. ໃນນັ້ນ ໂຍນນ້ຳໜັກຍິງແມ່ນມີນັກກິລາເຂົ້າຮ່ວມແຂ່ງຂັນທັງໝົດແປດຄົນ ຈາກແຂວງ ແລະ ກະຊວງປ້ອງກັນຄວາມສະຫງົບ. ການແຂ່ງຂັນໃນຫົກຮອບແມ່ນເອົາສະຖິຕິດີສຸດຂອງການໂຍນນ້ຳໜັກ, ເຊິ່ງນາງ ພອນໄຊ ພະສະຫວັດ ຈາກແຂວງສະຫວັນນະເຂດ ຍາດໄດ້ຫຼຽນຄຳຄ້ອງຄໍ ເຊິ່ງເປັນການປ້ອງກັນແຊ້ມຫຼຽນຄຳຈາກຊຽງຂວາງເກມຄັ້ງທີ 11 ຜ່ານມາ. ຫຼຽນເງິນເປັນຂອງນັກກິລາຈາກກະຊວງປ້ອງກັນຄວາມສະຫງົບ ແລະ ຫຼຽນທອງເປັນຂອງນັກກິລາຈາກນະຄອນຫຼວງວຽງຈັນເຈົ້າພາບ ແລະ ຫຼຽນຄຳໂຍນນ້ຳໜັກຊາຍເປັນຂອງທ້າວ ລີລັນ ສິລິສັກ ຈາກແຂວງສະຫວັນນະເຂດເຊັ່ນກັນ. ຈາກນັ້ນທາງສະຫະພັນກິລາແລ່ນລານ ກໍໄດ້ມອບເງິນທັນທີໃຫ້ຫຼຽນຄຳຫຼຽນລະ 5 ລ້ານກີບ ແລະ ທາງພະແນກສຶກສາທິການ ແລະ ກິລາກໍໄດ້ມອບຕື່ມອີກ. ນາງ ພອນໄຊ ປາວສະຫວັດ ໃຫ້ສຳພາດຕໍ່ຜູ້ສື່ຂ່າວວ່າ ຕົນເອງແມ່ນເກີດທີ່ບ້ານໂພໄຊຄູນ ເມືອງຊົນນະບູລີ ແຂວງສະຫວັນນະເຂດ. ປັດຈຸບັນຢູ່ສະຖາບັນກິລາກາຍະກຳ ກະຊວງສຶກສາທິການ ແລະ ກິລາ. ຕົນເອງໄດ້ຫຼິ້ນກິລາໃນປີ 2011 ເລີ່ມໄດ້ຫຼຽນຄຳໃນລາຍການແກວ່ງຈານ ໃນກິລານັກຮຽນ ແລະ ກິລາແຫ່ງຊາດ ແລະ ໃນປັດຈຸບັນຍັງບໍ່ມີໃຜທຳລາຍສະຖິຕິຕົນເອງໄດ້. ໃນຊຽງຂວາງເກມຄັ້ງທີ 11 ກິລາແຫ່ງຊາດ ໄດ້ຫຼຽນຄຳສອງລາຍການຄື ແກວ່ງຈານ ແລະ ໂຍນນ້ຳໜັກ. ໃນກິລາແຫ່ງຊາດຄັ້ງທີ 12 ນີ້ ລົງຫຼິ້ນສາມລາຍການ ເຊິ່ງໄດ້ຫຼຽນຄຳທັງສາມປະເພດຄື ແກວ່ງຈານ 4 ຄູນ 100 ແມັດຍິງ ແລະ ໂຍນນ້ຳໜັກ. ມື້ນີ້ຂ້າພະເຈົ້າຊື່ນາງ ພອນໄຊ ປາວສະຫວັດ. ມື້ນີ້ມີຄວາມພາກພູມໃຈຫຼາຍເນາະ ທີ່ວ່າໄດ້ຮັບໃຊ້ແຂວງສະຫວັນນະເຂດເນາະ ເພາະວ່າໃນນັ້ນນ້ອງລົງຢູ່ສາມລາຍການເນາະ. ລາຍການທີໜຶ່ງຄືແກວ່ງຈານຍິງ ກໍສາມາດຍາດໄດ້ໜຶ່ງຫຼຽນຄຳ. ລາຍການທີສອງ 4 ຄູນ 100 ແມັດ ກໍສາມາດຍາດໄດ້ໜຶ່ງຫຼຽນຄຳ. ລາຍການທີສາມ ລາຍການສຸດທ້າຍເນາະ ຄືມື້ນີ້ກໍໜຶ່ງຫຼຽນຄຳເນາະ ໃນລາຍການຊຸກນ້ຳໜັກ. ສະນັ້ນຂ້າພະເຈົ້າມີຄວາມພາກພູມໃຈຫຼາຍເນາະ. ກ່ອນອື່ນໝົດຂອບໃຈທາງ ການນຳແຂວງ ການນຳແຂວງ ການນຳພັກລັດ ສະຫະພັນ ແລ້ວກະຄູຝຶກເນາະ ຄະນະນຳ ມີຄວາມພາກພູມໃຈຫຼາຍ. ແລະ ມີຫຍັງບໍ່ຢາກເຊີນຊວນນ້ອງໆ ລຸ້ນນ້ອງ? ໂດຍ ມີແຕ່ເນາະ ການທີ່ຫຼິ້ນກິລາມັນກະມີດີຫຼາຍຢ່າງເນາະ. ສະນັ້ນເຊີນຊາວໜຸ່ມເຍົາວະຊົນເນາະ ຫັນມາຫຼິ້ນກິລາເນາະ ເອົາໃຈໃສ່ໃນລາຍການທີ່ຖະໜັດເນາະ. ການທີ່ຫຼິ້ນກິລາມັນດີຫຼາຍຢ່າງເນາະ. ຄັນຖ້າເຮົາຫຼິ້ນເຖິງມັນຈະຄຸ້ມເນາະ ແລ້ວກະຈະໃຫ້ທັງອາຊີບ ແລ້ວກະທັງສຸຂະພາບເນາະ ແລ້ວກະຫຼີກລ່ຽງຫຼາຍໆຢ່າງເນາະ. ນັ້ນແຫຼະ. ສະແດງວ່າເຈົ້ານີ້ໄດ້ສາມຫຼຽນຄຳເລີຍເນາະ? ແມ່ນ. ໂດຍ ຫຼຽນຄຳ ຫຼຽນຄຳ ຫຼຽນຄຳທີໜຶ່ງແກວ່ງຈານ ໂດຍ ຫຼຽນຄຳທີສອງ 4 ຄູນ 100 ແມັດ ຫຼຽນຄຳທີສາມແມ່ນລາຍການຊຸກນ້ຳໜັກ. ສະຫວັນນະເຂດສູ້ ໆ. ໂດຍ ສູ້ໆ. ເວົ້າເອື້ອຍເດ້ ເວົ້າບາດໜຶ່ງ. ກິລາລອຍນ້ຳກໍໄດ້ມີພິທີເປີດການແຂ່ງຂັນໃນວັນທີ 16 ພະຈິກ ທີ່ສະໜາມກິລາແຫ່ງຊາດຫຼັກ 16 ເຊິ່ງຈະມີການແຂ່ງຂັນຊິງຫຼຽນຄຳໄປໃນແຕ່ລະມື້ ຈົນຮອດວັນທີ 19 ພະຈິກ. ສຳລັບການແຂ່ງຂັນໃນວັນທີ 16 ພະຈິກ, ສະຫວັນນະເຂດໄດ້ສົ່ງນັກກິລາເຂົ້າຮ່ວມແຂ່ງຂັນທັງເພດຊາຍ ແລະ ຍິງ, ມີລອຍທຳມະດາ 50 ແມັດຊາຍຍິງ, ລອຍທ່າແມງກະເບື້ອ 100 ແມັດຊາຍຍິງ, ລອຍນ້ຳທ່າກົບ 50 ແມັດຊາຍຍິງ. ໃນນັ້ນກໍສາມາດຍາດໄດ້ສອງຫຼຽນຄຳ ຈາກລອຍນ້ຳທ່າກົບ 50 ແມັດຊາຍຍິງ ຄືທ້າວ ສາລາວາ ສີຫານຸວົງ ແລະ ນາງ ຕາມສິລິ ຄຣິດຕິນ ນິຍົມໄຊ ໄດ້ສອງຫຼຽນເງິນ ຈາກນາງ ຈັນທະຈອນ ຈັນທະແສງ ຈາກລອຍທ່າແມງກະເບື້ອ 100 ແມັດຍິງ ແລະ ລອຍທຳມະດາ 100 ແມັດຍິງ. ໄດ້ແລ້ວ. ກິລາບານບ້ວງສາມຄົນ ທີມຊາຍສະຫວັນນະເຂດຍາດໄດ້ຫຼຽນທອງ, ສ່ວນບານເຕະທີມຍິງສະຫວັນນະເຂດເສຍໃຫ້ນະຄອນຫຼວງວຽງຈັນ 0 ປະຕູຕໍ່ 3. ການແຂ່ງຂັນບານເຕະຍິງໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ນະຄອນຫຼວງວຽງຈັນເກມ ລວມມີຫ້າທີມຈາກຫ້າແຂວງສົ່ງເຂົ້າຮ່ວມແຂ່ງຂັນ, ໂດຍພົບກັນໝົດທຸກທີມ, ເຊິ່ງມີທີມຈາກແຂວງສາລະວັນ, ຈຳປາສັກ, ໄຊຍະບູລີ, ສະຫວັນນະເຂດ ແລະ ນະຄອນຫຼວງວຽງຈັນເຈົ້າພາບ. ສຳລັບການແຂ່ງຂັນບານເຕະຍິງແມ່ນໄດ້ເລີ່ມແຂ່ງຂັນໃນວັນທີ 12 ພະຈິກ, ແຂວງສະຫວັນນະເຂດລົງນັດທຳອິດພົບແຂວງໄຊຍະບູລີ ເສຍ 2 ປະຕູຕໍ່ 0. ມາໃນການແຂ່ງຂັນນັດທີສອງ ພົບນະຄອນຫຼວງວຽງຈັນເຈົ້າພາບ ເສຍປະຕູໃຫ້ນະຄອນຫຼວງວຽງຈັນ 0 ປະຕູຕໍ່ 3 ແລະ ໄດ້ລົງແຂ່ງຂັນອີກສອງນັດ ພົບກັບແຂວງຈຳປາສັກ ແລະ ແຂວງສາລະວັນ. ສ່ວນທີມຊາຍແມ່ນຈະໄດ້ລົງແຂ່ງຂັນອີກໜຶ່ງນັດ ພົບກັບແຂວງເຊກອງ ໃນວັນທີ 18 ພະຈິກ 2025. ສຳລັບການແຂ່ງຂັນກິລາບານບ້ວງ, ແຂວງສະຫວັນນະເຂດສົ່ງເຂົ້າບານບ້ວງຊາຍ ລວມມີນັກກິລາທັງໝົດ 16 ຄົນ, ເຊິ່ງມີການແຂ່ງຂັນສອງປະເພດຄື ທີມສາມຄົນ ແລະ ທີມຫ້າຄົນ. ທີມສາມຄົນມີການແຂ່ງຂັນແຕ່ວັນທີ 12 ພະຈິກ ຮອດວັນທີ 14 ພະຈິກ, ຈຶ່ງໄດ້ມີການຊິງຫຼຽນລາງວັນ ແລະ ມີການມອບລາງວັນທີ່ສະໜາມກິລາບານບ້ວງດົງໂດກ. ການແຂ່ງຂັນບານບ້ວງປະເພດທີມສາມຄົນ ລວມມີທັງໝົດເຈັດແຂວງ ມີ 10 ທີມເຂົ້າຮ່ວມແຂ່ງຂັນ. ໃນຮອບສີ່ທີມ, ນັກກິລາແຂວງສະຫວັນນະເຂດພົບນັກກິລາຈາກແຂວງຫຼວງພະບາງ ເສຍໃຫ້ຫຼວງພະບາງ 11 ຕໍ່ 18 ຄະແນນ ແລະ ໄດ້ໄປຊິງຫຼຽນທອງພົບນະຄອນຫຼວງວຽງຈັນໜຶ່ງເຈົ້າພາບ. ເຊິ່ງນັກກິລາບານບ້ວງສະຫວັນນະເຂດຊະນະນັກກິລາບານບ້ວງນະຄອນຫຼວງວຽງຈັນໜຶ່ງເຈົ້າພາບ 14 ຕໍ່ 11 ຄະແນນ, ຍາດໄດ້ຫຼຽນທອງຄ້ອງຄໍ. ສ່ວນແບບທີມຫ້າຄົນມີເກົ້າແຂວງ ໜຶ່ງກະຊວງ, ລວມມີ 10 ທີມທີ່ສົ່ງເຂົ້າຮ່ວມແຂ່ງຂັນ, ເຊິ່ງຈະໄດ້ແຂ່ງຂັນໃນລະຫວ່າງວັນທີ 16 ຫາ 23 ພະຈິກ 2025 ນີ້. ສະຫຼຸບຜົນການແຂ່ງຂັນກິລາບານບ້ວງປະເພດທີມສາມຄົນ, ທີມຊາຍຫຼຽນທອງເປັນຂອງນັກກິລາແຂວງສະຫວັນນະເຂດ, ຫຼຽນເງິນນະຄອນຫຼວງວຽງຈັນສອງ ແລະ ຫຼຽນຄຳເປັນຂອງນັກກິລາແຂວງຫຼວງພະບາງ, ໂດຍທ່ານປະລິນຍາເອກ ພູລຳພອນ ສີຫາວົງ ກຳມະການປະຈຳພັກແຂວງສະຫວັນນະເຂດ ກໍໄດ້ໃຫ້ກຽດຮ່ວມມອບຫຼຽນລາງວັນໃຫ້ນັກກິລາໃນຄັ້ງນີ້. ພ້ອມນັ້ນກໍໄດ້ຮ່ວມຖ່າຍຮູບທີ່ລະນຶກກັບນັກກິລາທີມຍິງຫຼຽນທອງແຂວງອັດຕະປື, ຫຼຽນເງິນແຂວງຫຼວງພະບາງ ແລະ ຫຼຽນຄຳເປັນຂອງນັກກິລານະຄອນຫຼວງວຽງຈັນເຈົ້າພາບ. ເຊິ່ງບັນດາການນຳມີປະທານສະຫະພັນກິລາບານບ້ວງ ພ້ອມດ້ວຍຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງ ທີ່ໄດ້ນຳພານັກກິລາເຂົ້າຮ່ວມແຂ່ງຂັນໃນຄັ້ງນີ້ ກໍໄດ້ຮ່ວມຖ່າຍຮູບເປັນທີ່ລະນຶກກັບນັກກິລາທີ່ໄດ້ຮັບຫຼຽນລາງວັນ. ສ່ວນການແຂ່ງຂັນກິລາປະເພດຕ່າງໆ ແມ່ນຈະແຈ້ງໃຫ້ຮູ້ຕາມພາຍຫຼັງ. ໃນຕອນບ່າຍຂອງວັນທີ 8 ພະຈິກ 2025 ນີ້ ໄດ້ມີພິທີເປີດບໍລິການຕະຫຼາດບ້ານແກ້ງແຮດແຫ່ງໃໝ່ ເມືອງໄຊບູລີ ແຂວງສະຫວັນນະເຂດ ຢ່າງເປັນທາງການ, ໂດຍການເຂົ້າຮ່ວມເປັນປະທານ ແລະ ໂອ້ລົມຂອງທ່ານ ພູເງິນ ຈັນທະສອນ ຮັກສາການເຈົ້າເມືອງໄຊບູລີ, ທ່ານນາງ ຈັນສະໝອນ ອິນທິລາດ ຫົວໜ້າຄະນະຈັດຕັ້ງເມືອງ ພ້ອມດ້ວຍຄະນະປະທານ, ມີຫົວໜ້າຫ້ອງການ, ຄະນະຫ້ອງການອ້ອມຂ້າງເມືອງ, ຄະນະປົກຄອງບ້ານ 17 ບ້ານອ້ອມຂ້າງ ທີ່ຂຶ້ນກັບຄະນະພັກຮາກຖານກຸ່ມບ້ານເຄືອເຂົາກາດ, ແຂກທີ່ຖືກເຊີນ, ພໍ່ຄ້າຊາວຂາຍ, ພ້ອມດ້ວຍການຈັດຕັ້ງທຸກພາກສ່ວນ ແລະ ປະຊາຊົນບ້ານແກ້ງແຮດເຂົ້າຮ່ວມຢ່າງພ້ອມພຽງ. ໃນພິທີ ທ່ານ ອ່ວມ ບຸບຜາວົງ ນາຍບ້ານບ້ານແກ້ງແຮດ ກໍໄດ້ກ່າວລາຍງານການຈັດຕັ້ງປະຕິບັດການຈັດສັນຕະຫຼາດບ້ານແກ້ງແຮດແຫ່ງໃໝ່ວ່າ ໃນໄລຍະຜ່ານມາ, ອຳນາດການປົກຄອງບ້ານແກ້ງແຮດ ໄດ້ປະສານສົມທົບກັບຄະນະກຳມະການຮັບຜິດຊອບຈັດສັນຕະຫຼາດບ້ານແກ້ງແຮດແຫ່ງໃໝ່, ເນື່ອງຈາກຕະຫຼາດທີ່ຕັ້ງຢູ່ໃນປັດຈຸບັນແມ່ນບໍ່ເໝາະສົມ, ຕັ້ງຢູ່ສີ່ແຍກ, ມີຄວາມສ່ຽງຕໍ່ການເກີດອຸບັດຕິເຫດ. ດັ່ງນັ້ນ, ການນຳພັກລັດກໍຄືການນຳເມືອງ, ຈຶ່ງໃຫ້ທິດຊີ້ນຳໃນການຈັດຕັ້ງປະຕິບັດ ຍົກຍ້າຍຮ້ານຄ້າຢູ່ຕະຫຼາດບ່ອນເກົ່າຈຳນວນ 13 ຮ້ານ ໄປຢູ່ບ່ອນໃໝ່ທີ່ທາງບ້ານ ແລະ ຄະນະກຳມະການໄດ້ຈັດສັນໄວ້ໃຫ້. ໃນປັດຈຸບັນ, ຜູ້ປະກອບການຮ້ານຄ້າຂາຍທີ່ມາຈັບຈອງເນື້ອທີ່ ແລະ ປຸກຮ້ານຂາຍເຄື່ອງຢູ່ຕະຫຼາດແຫ່ງໃໝ່ນີ້ ມີຈຳນວນທັງໝົດ 23 ຮ້ານ. ໃນນີ້ມີຮ້ານຂາຍເຄື່ອງຍ່ອຍ, ຮ້ານຂາຍເຝີ, ຮ້ານຂາຍຂອງກິນສຸກ, ຮ້ານຂາຍຜັກ, ຮ້ານຂາຍໝາກໄມ້, ຮ້ານຂາຍອາຫານແຊ່ແຂງ, ຮ້ານຂາຍຊີ້ນ, ເຊິ່ງມີມູນຄ່າການກໍ່ສ້າງທັງໝົດ 1 ຕື້ 80 ລ້ານກີບ, ເຊິ່ງເປັນທຶນສ່ວນບຸກຄົນ. ສຳລັບທຶນຂອງບ້ານຈຳນວນໜຶ່ງແມ່ນສາຍໄຟຟ້າ, ບຸກເບີກເນື້ອທີ່ດິນ ມູນຄ່າ 39 ລ້ານກີບ. ທ່ານ ພູເງິນ ຈັນທະສອນ ຮັກສາການເຈົ້າເມືອງໄຊຍະບູລີ ຍັງໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຄະນະຮັບຜິດຊອບຈັດສັນຕະຫຼາດ, ພໍ່ແມ່ປະຊາຊົນ, ພໍ່ຄ້າຊາວຂາຍ ທີ່ໄດ້ເອົາໃຈໃສ່ປະຕິບັດຕາມແນວທາງຂອງພັກ ໃນການໃຫ້ຄວາມຮ່ວມມືຈັດສັນຕະຫຼາດ, ທັງເປັນການປະຕິບັດຕາມແນວທາງຂອງພັກ, ໂດຍສະເພາະມະຕິກົມການເມືອງສູນກາງພັກ ສະບັບເລກທີ 04 ການສ້າງເສດຖະກິດເອກະລາດເປັນເຈົ້າຂອງຕົນເອງ. ເພື່ອເຮັດໃຫ້ຕະຫຼາດແຫ່ງນີ້ມີຄວາມຍືນຍົງ, ຕ້ອງປະຕິບັດໃຫ້ຕະຫຼາດມີຄວາມສະອາດງາມຕາ, ມີການຈັດສັນຫ້າງຮ້ານ, ຂີ້ເຫຍື້ອ, ແສງສະຫວ່າງເປັນຢ່າງດີ, ເພື່ອດຶງດູດລູກຄ້າທີ່ມາຊື້ຂາຍຢູ່ຕະຫຼາດແຫ່ງນີ້ ໃຫ້ມີຄວາມປະທັບໃຈ, ຂາຍອາຫານທີ່ແຊບ, ສະອາດ, ຖືກຫຼັກອະນາໄມ, ກິນແລ້ວຢາກກິນອີກ, ສົ່ງເສີມຊາວຄ້າຂາຍດ້ວຍຮູບການທີ່ຫຼາກຫຼາຍ ແລະ ຈັດໃຫ້ມີຕະຫຼາດນັດເປັນປະຈຳທຸກໆອາທິດ ເພື່ອເຮັດໃຫ້ບັນຍາກາດຂອງຕະຫຼາດແຫ່ງນີ້ເຕັມໄປດ້ວຍຄວາມຄຶກຄື້ນ, ປະຊາຊົນສາມາດຈັບຈ່າຍຊື້ຂາຍສິນຄ້າອຸປະໂພກບໍລິໂພກໄດ້ຢ່າງສະດວກສະບາຍ. ເພື່ອເປັນຂີດໝາຍແຫ່ງການເປີດນຳໃຊ້ຕະຫຼາດແຫ່ງໃໝ່ບ້ານແກ້ງແຮດຢ່າງເປັນທາງການ ແລະ ເພື່ອຄວາມເປັນສິລິມົງຄຸນ, ທ່ານ ພູເງິນ ຈັນທະສອນ ຮັກສາການເຈົ້າເມືອງໄຊຍະບູລີ ແລະ ທ່ານນາງ ຈັນສະໝອນ ອິນທິລາດ ຫົວໜ້າຄະນະຈັດຕັ້ງເມືອງ ກໍໄດ້ຮ່ວມກັນຕັດແຖບຜ້າ ແລະ ຜັດປ່ຽນກັນລັ່ນຄ້ອງເກົ້າບາດ ທ່າມກາງການເປັນສັກຂີພະຍານຈາກຜູ້ເຂົ້າຮ່ວມທັງໝົດ. ໂຮງຮຽນມັດທະຍົມສົມບູນອຸທຸມພອນ ຈັດກິດຈະກຳແຂ່ງຂັນພະລະສຶກສາ, ສິລະປະສຶກສາ ປະຈຳປີ 2025-2026. ໂຮງຮຽນມັດທະຍົມສົມບູນເມືອງອຸທຸມພອນ ໄດ້ຈັດກິດຈະກຳງານແຂ່ງຂັນພະລະສຶກສາ, ສິລະປະສຶກສາ ປະຈຳປີ 2025-2026 ຂຶ້ນຢ່າງເປັນທາງການ ໃນວັນທີ 27 ພະຈິກ 2025 ທີ່ເດີ່ນໂຮງຮຽນດັ່ງກ່າວ ໂດຍການເຂົ້າຮ່ວມເປັນປະທານຂອງທ່ານ ໂພໄຊ ອິນທະວົງສາ ປະທານຄະນະກຳມະການປົກຄອງເມືອງອຸທຸມພອນ ແຂວງສະຫວັນນະເຂດ. ໃນພິທີ ທ່ານອາຈານ ນາງ ລັດດາວັນ ພົມມະເສນ ຄະນະອຳນວຍການໂຮງຮຽນມັດທະຍົມສົມບູນອຸທຸມພອນ ໄດ້ກ່າວລາຍງານກ່ຽວກັບການຈັດກິດຈະກຳວ່າ ເພື່ອເຮັດໃຫ້ວຽກງານພະລະສິລະປະເປັນບໍ່ເກີດແຫ່ງຄວາມສາມັກຄີ ແລະ ດຶງດູດຄວາມສົນໃຈໃຫ້ມີບັນຍາກາດໃນການສຶກສາຮ່ຳຮຽນຂອງນັກຮຽນ ແລະ ທັງເປັນການສ້າງຂະບວນການຕ້ານສິ່ງເສບຕິດພາຍໃນໂຮງຮຽນ. ສະນັ້ນແລ້ວ, ການຈັດກິດຈະກຳທາງດ້ານພະລະສຶກສາປະກອບມີ 12 ປະເພດກິລາແຂ່ງຂັນ ແລະ ກິດຈະກຳທາງດ້ານສິລະປະສຶກສາ ແມ່ນໄດ້ມີການປະກວດແຂ່ງຂັນລະຫວ່າງຫ້ອງຕໍ່ຫ້ອງໃນລາຍການທີ່ກຳນົດໄວ້, ບໍ່ວ່າຈະເປັນລຳວົງລາວມາດຕະຖານ, ບົດຟ້ອນສິລະປະວັນນະຄະດີ, ຂັບລຳທ້ອງຖິ່ນ, ບົດເພງ, ດົນຕີພື້ນເມືອງ ແລະ ດົນຕີສາກົນ, ເຊິ່ງໄລຍະເວລາຂອງການແຂ່ງຂັນແມ່ນໄດ້ເລີ່ມມາແຕ່ເດືອນຕຸລາ 2025 ຈົນເຖິງເດືອນເມສາ 2026 ຈຶ່ງຈະສຳເລັດຕາມແຜນການ, ເຊິ່ງພາຍໃນໂຮງຮຽນມັດທະຍົມສົມບູນອຸທຸມພອນ ມີນັກຮຽນທັງໝົດ 884 ຄົນ, ຍິງ 488 ຄົນ. ໃນນີ້ຊັ້ນ ມ.ຕົ້ນ ມີຈຳນວນນັກຮຽນທັງໝົດ 481 ຄົນ, ຍິງ 263 ຄົນ. ຊັ້ນ ມ.ປາຍ ມີຈຳນວນນັກຮຽນທັງໝົດ 403 ຄົນ, ຍິງ 225 ຄົນ. ມີອາຄານຮຽນເກົ້າຫຼັງ, ແບ່ງເປັນຫ້ອງຮຽນປົກກະຕິ 20 ຫ້ອງ. ໂອກາດເຂົ້າຮ່ວມ, ທ່ານ ໂພໄຊ ອິນທະວົງສາ ປະທານຄະນະກຳມະການປົກຄອງເມືອງອຸທຸມພອນ ມີຄຳເຫັນວ່າ ງານແຂ່ງຂັນພະລະສຶກສາ, ສິລະປະສຶກສາ ຂອງໂຮງຮຽນມັດທະຍົມສົມບູນອຸທຸມພອນ ປະຈຳປີນີ້ ຈັດຂຶ້ນເພື່ອສ້າງຂະບວນການຄວາມສາມັກຄີມິດຕະພາບ ແລະ ພັດທະນາເຍົາວະຊົນຊາວໜຸ່ມ, ໄວໜຸ່ມ ທາງດ້ານແນວຄິດ ແລະ ສຸຂະພາບ, ສ້າງຄວາມເບີກບານມ່ວນຊື່ນ, ຫັນເອົາການກິລາເປັນກິດຈະກຳສົ່ງເສີມພະລັງຂອງຄົນຮຸ່ນໜຸ່ມ ໃຫ້ເຊື່ອມຊຶມຈິດໃຈແຫ່ງຄວາມສາມັກຄີມິດຕະພາບ ເພື່ອສຸຂະພາບທີ່ແຂງແຮງ. ພ້ອມກັນປະກອບສ່ວນເຂົ້າໃນການປະຕິບັດສອງໜ້າທີ່ຍຸດທະສາດ ຄື ປົກປັກຮັກສາ ແລະ ພັດທະນາປະເທດຊາດ ຕາມພາລະກິດປະຕິວັດປ່ຽນແປງໃໝ່ຮອບດ້ານ ໃຫ້ບັນລຸຜົນສຳເລັດຢ່າງຈົບງາມ. ຄຽງຄູ່ກັນນີ້ຍັງເປັນການເສີມຂະຫຍາຍມູນເຊື້ອໂຮງຮຽນຕົວແບບດ້ານພະລະສຶກສາ, ສິລະປະສຶກສາ, ທັງເປັນໂຮງຮຽນສີຂຽວ, ມີທຳມະຊາດທີ່ສວຍສົດງົດງາມ, ກາຍເປັນຕົວແບບທາງດ້ານສິ່ງແວດລ້ອມ, ເຊິ່ງເຕັມໄປດ້ວຍຊັບພະຍາກອນອັນລ້ຳຄ່າ. ຈາກນັ້ນໃນພິທີຍັງໄດ້ມີການສະແດງສິລະປະວັນນະຄະດີ, ກິລາມວຍລາຍລາວ, ເຕັ້ນແອໂຣບິກ, ການແຂ່ງຂັນກິລາແລ່ນກະເປົາ, ໄມ້ໂຍກເຍກ ແລະ ກິລາດຶງເຊືອກລະຫວ່າງຫ້ອງຕໍ່ຫ້ອງອີກດ້ວຍ. ກ່ອນໜ້າຈະເຂົ້າສູ່ພິທີຢ່າງເປັນທາງການ, ບັນດາທ່ານແຂກທີ່ເຂົ້າຮ່ວມຍັງໄດ້ຮັບຊົມຂະບວນສວນສະໜາມຈາກນ້ອງນັກຮຽນແຕ່ລະຫ້ອງຕື່ມອີກ. ຄອບຄົວທ່ານ ສາຍຄຳ ສາຍອຳນາດ ໄດ້ນຳເອົາພະໄຕປິດົກມາຖວາຍໃຫ້ໂຮງຮຽນມັດທະຍົມຕອນຕົ້ນສົງເຊໂນ. ຄອບຄົວທ່ານ ສາຍຄຳ ສາຍອຳນາດ ພ້ອມດ້ວຍລູກຫຼານ, ຍາດຕິພີ່ນ້ອງ ແລະ ໝູ່ເພື່ອນ ໄດ້ນຳເອົາພະໄຕປິດົກມາຖວາຍໃຫ້ກັບໂຮງຮຽນມັດທະຍົມຕອນຕົ້ນສົງເຊໂນ ເມືອງອຸທຸມພອນ ຈຳນວນ 90 ຫົວ. ໃນນີ້ສະບັບພາສາປາລີ 45 ຫົວ ແລະ ສະບັບພາສາລາວ 45 ຫົວ. ໂດຍໜັງສືພະໄຕປິດົກແມ່ນເປັນໜັງສືທີ່ຮວບຮວມຕຳລາໃນທາງພຸດທະສາສະໜາທັງໝົດ 84,000 ພະທຳມະຂັນ, ລວມມີພະສູດ, ພະວິໄນ ແລະ ພະອະພິທຳ. ການມາຖວາຍໜັງສືພະໄຕປິດົກຂອງຄອບຄົວທ່ານ ສາຍຄຳ ສາຍອຳນາດ ທີ່ໂຮງຮຽນມັດທະຍົມຕອນຕົ້ນສົງເຊໂນ ເມືອງອຸທຸມພອນ ຄັ້ງນີ້ແມ່ນເປັນເທື່ອທີສອງແລ້ວ, ເຊິ່ງໃນຜ່ານມາແມ່ນໄດ້ຖວາຍປັດໄຈເຂົ້າໃນການບູລະນະສ້ອມແປງອາຄານຮຽນຂອງໂຮງຮຽນມັດທະຍົມຕອນຕົ້ນສົງເຊໂນ ມີມູນຄ່າ 95 ລ້ານກີບ. ໂຮງຮຽນມັດທະຍົມສົມບູນອຸທຸມພອນ ຈັດກິດຈະກຳແຂ່ງຂັນພະລະສຶກສາ, ສິລະປະສຶກສາ ປະຈຳປີ 2025-2026. ໂຮງຮຽນມັດທະຍົມສົມບູນເມືອງອຸທຸມພອນ ໄດ້ຈັດກິດຈະກຳງານແຂ່ງຂັນພະລະສຶກສາ, ສິລະປະສຶກສາ ປະຈຳປີ 2025-2026 ຂຶ້ນຢ່າງເປັນທາງການ ໃນວັນທີ 27 ພະຈິກ 2025 ທີ່ເດີ່ນໂຮງຮຽນດັ່ງກ່າວ. ໂດຍການເຂົ້າຮ່ວມເປັນປະທານຂອງທ່ານ ໂພໄຊ ອິນທະວົງສາ ປະທານຄະນະກຳມະການປົກຄອງເມືອງອຸທຸມພອນ ແຂວງສະຫວັນນະເຂດ. ໃນພິທີ ທ່ານອາຈານ ນາງ ລັດດາວັນ ພົມມະເສນ ຄະນະອຳນວຍການໂຮງຮຽນມັດທະຍົມສົມບູນອຸທຸມພອນ ໄດ້ກ່າວລາຍງານກ່ຽວກັບການຈັດກິດຈະກຳວ່າ ເພື່ອເຮັດໃຫ້ວຽກງານພະລະສິລະປະເປັນບໍ່ເກີດແຫ່ງຄວາມສາມັກຄີ ແລະ ດຶງດູດຄວາມສົນໃຈໃຫ້ມີບັນຍາກາດໃນການສຶກສາຮ່ຳຮຽນຂອງນັກຮຽນ ແລະ ທັງເປັນການສ້າງຂະບວນການຕ້ານສິ່ງເສບຕິດພາຍໃນໂຮງຮຽນ. ສະນັ້ນແລ້ວ, ການຈັດກິດຈະກຳທາງດ້ານພະລະສຶກສາປະກອບມີ 12 ປະເພດກິລາແຂ່ງຂັນ ແລະ ກິດຈະກຳທາງດ້ານສິລະປະສຶກສາ ແມ່ນໄດ້ມີການປະກວດແຂ່ງຂັນລະຫວ່າງຫ້ອງຕໍ່ຫ້ອງໃນລາຍການທີ່ກຳນົດໄວ້, ບໍ່ວ່າຈະເປັນລຳວົງລາວມາດຕະຖານ, ບົດຟ້ອນສິລະປະວັນນະຄະດີ, ຂັບລຳທ້ອງຖິ່ນ, ບົດເພງ, ດົນຕີພື້ນເມືອງ ແລະ ດົນຕີສາກົນ, ເຊິ່ງໄລຍະເວລາຂອງການແຂ່ງຂັນແມ່ນໄດ້ເລີ່ມມາແຕ່ເດືອນຕຸລາ 2025 ຈົນເຖິງເດືອນເມສາ 2026 ຈຶ່ງຈະສຳເລັດຕາມແຜນການ, ເຊິ່ງພາຍໃນໂຮງຮຽນມັດທະຍົມສົມບູນອຸທຸມພອນ ມີນັກຮຽນທັງໝົດ 884 ຄົນ, ຍິງ 488 ຄົນ. ໃນນີ້ຊັ້ນ ມ.ຕົ້ນ ມີຈຳນວນນັກຮຽນທັງໝົດ 481 ຄົນ, ຍິງ 263 ຄົນ. ຊັ້ນ ມ.ປາຍ ມີຈຳນວນນັກຮຽນທັງໝົດ 403 ຄົນ, ຍິງ 225 ຄົນ. ມີອາຄານຮຽນເກົ້າຫຼັງ, ແບ່ງເປັນຫ້ອງຮຽນປົກກະຕິ 20 ຫ້ອງ. ໂອກາດເຂົ້າຮ່ວມ, ທ່ານ ໂພໄຊ ອິນທະວົງສາ ປະທານຄະນະກຳມະການປົກຄອງເມືອງອຸທຸມພອນ ມີຄຳເຫັນວ່າ ງານແຂ່ງຂັນພະລະສຶກສາ, ສິລະປະສຶກສາ ຂອງໂຮງຮຽນມັດທະຍົມສົມບູນອຸທຸມພອນ ປະຈຳປີນີ້ ຈັດຂຶ້ນເພື່ອສ້າງຂະບວນການຄວາມສາມັກຄີມິດຕະພາບ ແລະ ພັດທະນາເຍົາວະຊົນຊາວໜຸ່ມ, ໄວໜຸ່ມ ທາງດ້ານແນວຄິດ ແລະ ສຸຂະພາບ, ສ້າງຄວາມເບີກບານມ່ວນຊື່ນ, ຫັນເອົາການກິລາເປັນກິດຈະກຳສົ່ງເສີມພະລັງຂອງຄົນຮຸ່ນໜຸ່ມ ໃຫ້ເຊື່ອມຊຶມຈິດໃຈແຫ່ງຄວາມສາມັກຄີມິດຕະພາບ ເພື່ອສຸຂະພາບທີ່ແຂງແຮງ. ພ້ອມກັນປະກອບສ່ວນເຂົ້າໃນການປະຕິບັດສອງໜ້າທີ່ຍຸດທະສາດຄື ປົກປັກຮັກສາ ແລະ ພັດທະນາປະເທດຊາດ ຕາມພາລະກິດປະຕິວັດປ່ຽນແປງໃໝ່ຮອບດ້ານໃຫ້ບັນລຸຜົນສຳເລັດຢ່າງຈົບງາມ. ຄຽງຄູ່ກັນນີ້ຍັງເປັນການເສີມຂະຫຍາຍມູນເຊື້ອໂຮງຮຽນຕົວແບບດ້ານພະລະສຶກສາ, ສິລະປະສຶກສາ, ທັງເປັນໂຮງຮຽນສີຂຽວ, ມີທຳມະຊາດທີ່ສວຍສົດງົດງາມ, ກາຍເປັນຕົວແບບທາງດ້ານສິ່ງແວດລ້ອມ, ເຊິ່ງເຕັມໄປດ້ວຍຊັບພະຍາກອນອັນລ້ຳຄ່າ. ຈາກນັ້ນໃນພິທີຍັງໄດ້ມີການສະແດງສິລະປະວັນນະຄະດີ, ກິລາມວຍລາຍລາວ, ເຕັ້ນແອໂຣບິກ, ການແຂ່ງຂັນກິລາແລ່ນກະເປົາ, ໄມ້ໂຍກເຍກ ແລະ ກິລາດຶງເຊືອກລະຫວ່າງຫ້ອງຕໍ່ຫ້ອງອີກດ້ວຍ. ກ່ອນໜ້າຈະເຂົ້າສູ່ພິທີຢ່າງເປັນທາງການ, ບັນດາທ່ານແຂກທີ່ເຂົ້າຮ່ວມຍັງໄດ້ຮັບຊົມຂະບວນສວນສະໜາມຈາກນ້ອງນັກຮຽນແຕ່ລະຫ້ອງຕື່ມອີກ.